ໂຕເອີຍເນາະ ເປີດພາບມາບາດນີ້. ເຈ້ ເຈ້ແລ້ວບັດນີ້ເຈ້. ສະບາຍດີເຈ້. ເຈ້ພອນບໍ່? ເຈ້ພອນ ເຈ້ພອນ ເວົ້າແລ້ວ. ພີ່ນ້ອງເອີຍ ປີໜຶ່ງສອງປີຜ່ານໄປ ຈັກຊິກ້າເວົ້ານຳເພິ່ນບໍ່ແຕ່ລະຄົນ. ແຕ່ເບິ່ງເຈ້ເນາະ ເຈ້ກາເຟເນາະ. ແລກໆ ເອົາບໍ່ມີກາເຟເນາະ ເອົາໄປມາ ວ້າໂທ້ ພີ່ນ້ອງ ບໍ່ ເຮັດຫຍັງອັນນີ້? ຊິເຮັດເຮືອນບໍ່? ປາດໂທ້ ເອົ້າ ຄືບໍ່ບອກບໍ່ກ່າວກັນແດ່ເຮີ້ຍ ເຮັດເຮືອນກັນເນາະ. ເຮົາບໍ່ໄດ້ຮູ້ເລີຍໃດ໋. ໃຜຊິເຮັດນີ້ ເນາະ? ໃຜເຮັດໃຫ້? ພໍ່ເຮັດເອງ. ເປັນຊ່າງ. ວ່າພໍ່ເປັນຊ່າງບໍ່? ໂອ້ ເອົາ ຫັນໜ້າໃສ່ກ້ອງແທ້. ໂດຍ ສະບາຍດີເດີ. 15 ຕົ້ນ 12 ແມັດ. 15 ຕົ້ນບໍ່ນີ້? ໂດຍ. ຕົ້ນເທົ່າໃດເນາະ ຊື້ມາ? ມີແຕ່ບໍ່ຈັກ ມັນຫຍັງກໍໄດ້ ມີແຕ່ບໍ່ຮູ້. ພໍຮູ້ ພໍ ກໍບໍ່ຖາມເພິ່ນແດ່ວ່າຕົ້ນເທົ່າໃດພໍ່? ບໍ່ໄດ້ຖາມບໍ່ຫະ? ເນາະ ໄປຖາມໃຫ້ໄດ້ໄປ. ຖາມດູ ຖາມດູ ຕົ້ນເທົ່າໃດ? ເອີ້ນເພິ່ນເລີຍ. ເອີ້ນເພິ່ນ ເອີ້ນມາເບິ່ງດູຫະ. ເຮົາຢາກຮູ້ນີ້ ວ່າບ່າວຕູນລາວຊິຊື້ນີ້ແໝ ໄປຖາມວ່າມັນ ພໍ່ມານີ້ແດ່ພໍ່. 770,000 770,000 ພຸ້ນນະ. ໂອ້ ປາດໂທ້ 700,000 ໂອ້ 100,000. ຈັກແມັດນີ້? 4 ແມັດບໍ່ນີ້? ບໍ່ ຖາມເບິ່ງຫຼາຍຫັ້ນ 4 ແມັດ 50 ພຸ້ນເດ້. 4 ແມັດ 5 ເດ້ນີ້. 4 ແມັດ 5 ກໍພໍດີແລ້ວ 4 ແມັດນະ ປະມານ 700,000 ພໍດີ ປະມານນັ້ນແຫຼະ. ນີ້ເພິ່ນຖອກເຜື່ອນີ້ 4 ແມັດ ພີ່ນ້ອງເອີຍ. ເຮືອນໂມເດີນບໍ່? ບໍ່ ໂມເດີນແຫຼະ ທຳມະດາ ປູ້ ຢ້ານເດ້ເຮົາ. ໂມເດີນນັ້ນແຫຼະແນວນີ້. ຢ້ານແລ້ວເຮົາແບບນີ້. ແລ້ວຕ້ອງຕັ້ງເສົາປະ ຕັ້ງເສົາປະໄວ້ຊື່ ບໍ່ເຊື່ອດອກ. ບັດມາປີໜ້ານີ້ ບ່າວຕຽງມາປີໜ້ານີ້ ອົມພະມາພູດກໍໄມ່ເຊື່ອ ແລ້ວເລີຍຈັກ. ແຕ່ວ່າເຫຼັກໃຫຍ່ຢູ່ເນາະ ເຫຼັກ 10 10 ຕົວນີ້ໃຫຍ່ ຕົວນີ້ນ້ອຍ ນີ້ນ້ອຍ 10 ຂອງໄທ 10 ຕຸ້ຍນີ້ ນີ້ 10 ຕຸ້ຍນີ້ ເຮົາເບິ່ງເຫຼັກ ຄັກຢູ່ ຈົ່ງໜວດຍາວໆ ກອດໄວ້ ໂມເດີນນັ້ນນີ້ ສ່ຳນີ້ແຫຼະ ມາດຕະຖານ ເສົາໜາ 15 ມັນຮອດບໍ່ເນາະ ຂຶ້ນອີກໜ້ອຍໆ 15 ແຕ່ວ່ານ້ອຍ ແຕ່ວ່າບໍ່ຮອດດອກ ມັນ 14 ປາຍໄປ ເນາະ ແຕ່ 15 ເຕັມມັນໃຫຍ່ກວ່ານີ້ໜ້ອຍໜຶ່ງ ຕີຫັ້ນຕີນີ້ເນາະ ແມ່ນ ແຕ່ 18 ນະຊ່ຳພຸ້ນ 18 18 18 ພີ່ນ້ອງ ນີ້ ຖ້າເສົານະ ເບິ່ງເສົາໄປເລືອກເອົາແບບນີ້ເດີ ນີ້ໆໆ ແບບນີ້ນີ້ບໍ່ຜ່ານ ແບບນີ້ກໍບໍ່ຜ່ານນີ້ ບໍ່ຜ່ານ ບໍ່ ນີ້ມັນຖອກໃໝ່ເດ້ນີ້ ຕາມເບິ່ງນີ້ ແມ່ນ ນີ້ໆ ມາດຕະຖານຄືລະດັບ ແລ້ວ ນ້ອງຕ້ອງເບິ່ງແບບນີ້ ມັນເຫຼືອມໆນີ້ ສົມມຸດວ່າເຮົາໄປເລືອກເອົາເອງນະ ຕ້ອງເລືອກເອົາແບບນີ້ ແຂງ ອັນນີ້ນີ້ ລົ້ມນີ້ກໍຫັກເລີຍ ໂອ້ ຄືໂຄດເວີຍ ຍໍໄດ້ຢູ່ບໍ່ນັ້ນນະ ນ້ອງຄິດເບິ່ງ ຂະໜາດໜ້າ 15 ເດ້ ນ້ອງເອົາໜ້າ 18 ນີ້ ໂອ້ໂທ້ ບໍ່ແມ່ນລ້ານວ່າຈັກເນາະ ບໍ່ວ່າດອກ ແຕ່ວ່າມັນເກີນໂພດຫັ້ນນະ ເພາະວ່າຈັ່ງໃດເຮົາກໍຊິກໍ່ຢູ່ແລ້ວ ມັນກໍແໜ້ນຢູ່ແລ້ວ ມັນບໍ່ຍາກດອກ ອັນນີ້ແທ້ກໍສ່ຳ 12 ຍັງດີເນາະ ຍັງໄດ້ ບໍ່ທຳມະດາເນາະ ນ້ອງ ໂອ້ ເຈ້ ເຈ້ ເຈ້ອຳພອນ ເຈ້ອຳພອນໄດ້ບັດນີ້ ທຳມະດາ ແບບລຶກລັບເນາະ ລຶກລັບ ບ່າວນົງບໍ່ໄດ້ມາອາທິດໜຶ່ງ ບໍ່ໄດ້ຮູ້ ບໍ່ໄດ້ຮູ້ໃດ ບໍ່ຮູ້ຄືກັນ ບໍ່ໄດ້ມາ ບໍ່ໄດ້ມາອາທິດໜຶ່ງນະ ຕື່ນເລີຍບັດນີ້ ເປັນຈັ່ງຊີ້ເລີຍເນາະ ຮະ ເກົ່າຍັງໄດ້ນີ້ ໂອ້ ຍົກຍ້າຍ ຍົກຍ້າຍອີກບໍ່? ໄປເບິ່ງຢູ່ຕິ ໄປ ໃສ ປະໄວ້ໄດ້ ຂຸດຂຸມໄດ້ທາງນັ້ນກໍ ເວົ້າໄປເລີຍ ຊື້ປະໄວ້ໄດ້ທາງນີ້ໄປເຄິງໄວ້ແຫຼະ ເຈົ້າປະໄວ້ ໃນນັ້ນ ຄ່ອຍເຮັດເນາະ ເຮັດເທື່ອລະໜ້ອຍ ໂທ້ ພີ່ນ້ອງເອີຍ ໂອ້ ກວ້າງເດ້ ຈັກແມັດ ເອົ້າ ຈົກຫຍັງນັ້ນ ຈົກເທື່ອກໍສິ້ນກໍໄດ້ ຄືຈົກເລາະເລີຍ ໂອ້ຍ ສະບາຍດີເດີ ໂດຍ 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 8 ຄູນ 11 ຮະ 8 ຄູນ 11 ແຕ່ວ່າຫ້ອງມັນຮອມ ຫ້ອງ 3 ແມັດ ຫ້ອງໄດ້ 3 ແມັດ ບໍ່ 3 ແມັດບໍ່ 3 ແມັດ ນັ້ນເດ້ ແມ່ນ ເບິ່ງບໍ່ພາດນະ ເບິ່ງແລ້ວເປັບແລ້ວນະ ເຮົາເບິ່ງນີ້ກະ ພີ່ນ້ອງເອີຍ. 3 ແມັດກະນີ້ແຫຼະຕູນເອີຍ ເບິ່ງເອົາ ຫ້ອງນອນ ພໍດີ. ຮະ ດຽວເວົ້າວ່າພໍດີ. 3 ແມັດນີ້ນ້ອຍໄດ໋ ຈະໄປຕູ້ ສົມມຸດວ່າເອົາທີ່ນອນນ້ອງນີ້ ທີ່ນອນນີ້ 6 ຟຸດນີ້ ນ້ອງໄລ່ເບິ່ງເດີພີ່. 6 ຟຸດທີ່ນອນອັນໜຶ່ງໃຫຍ່ໆ ມັນເຕັມໄດ້ເດ້ຫະ. ເຕັມຢູ່ແລ້ວ. ສີ່ພໍດີ ສີ່ ເຊື່ອອ້າຍນີ້ ສີ່ພໍດີງາມ. ຫ້ອງນອນອ້າຍເຫັນບໍ່ 3 ແມັດ ບໍ່ເປັນ ຊິນັ່ງຊິນອນກະເທີນ ແບບຊິໄວ້ເຄື່ອງກະຍາກນະ ກະເທີນເປັນ ຍົກເສົາຂຶ້ນມື້ໃດຊະເນາະ? 27 ວັນທີ 27 27. ໂອ້ ໄວແທ້ ຊິບໍ່ເມືອ ນີ້ກະເສົາ ບໍ່ໄດ້ເມືອດອກ ນີ້ກະ 24 24 ແລ້ວຕິ ພໍດີລົງມາເນາະ ພໍດີລົງມາ ພໍດີລົງມາແຕ່ ກໍລືມ ເພິ່ນຍົກແລ້ວຈັ່ງລົງມາ ຈັ່ງບໍ່ໄດ້ຍົກຊ່ອຍເດີ ບໍ່ໄດ້ນິດ ວ່າໂທ້ ເສົາປູນຫັ້ນເຈັບບໍ່ໄດ້ແອວຫັ້ນ ຍົກຫັ້ນນະ ໂອ້ຍ ທຳມະດານະ. ເອົາຄົນເອງບໍ່ຍົກບໍ່? ໃຫ້ເພິ່ນຍົກແລ້ວຈັ່ງມາ ຍົກເອງ. ໂອ້ ເວົ້າຫຍອກຊິດອກ ມາທັນກໍຍົກຊ່ອຍຢູ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ຖ້າມາທັນນະ ບໍ່ທັນກໍແລ້ວໄປ. ອັນນີ້ເພິ່ນເຄິ່ງໄວ້ເນາະ ທີ່ປັບນ້ຳທ່ຽງໝົດ ແຕ່ວ່າຖ້າຊິໃຫ້ດີນີ້ນັ້ນຢູ່ ມັນຄືບໍ່ເອົາດິນມາຖົມກ່ອນນະ ມັນຕ່ຳ ແຕ່ໄດ້ເຮັດສູງໆ ຂຶ້ນໄປນັ້ນກໍໄດ້ ລາວຊິເທຂຶ້ນຢູ່ບໍ່ຈັກ ເດ້ 50 60 ພຸ້ນໄປຈັກ 80 ສູງໄດ້ກໍຂີ້ໄດ້ຂ້ອຍວ່າ ອັນ ຄັນວ່າເຮືອນແບບ ຊ່ວງມັນຊິຍາວເຫັນບໍ່? ຊ່ວງມັນຊິຍາວເຮັດຈົກໂລກຢູ່ ມັນບໍ່ງາມເຮືອນ ຖ້າຄືເຮົາເບິ່ງໃນຮູບນີ້ແມ່ນບໍ່? ຕິດດິນເລີຍ ມັນຊິຊົງມັນຊິເປະ ໂມເດີນແນວນັ້ນ ຕິດ ແມ່ນ ມັນຕ້ອງແບບເຮັດຈົກໂລກແບບນີ້ ບໍ່ໃຫ້ໄປເວົ້າໃຫ້ເຈົ້າຂອງເຮືອນລາວໃຫ້ ໄປເວົ້າເຮືອນຂ້ອຍບໍ່ງາມ ຕາຍແລ້ວ ເຈົ້າໄປເວົ້າເຮືອນຂ້ອຍ ແມ່ນແຖວນີ້ບໍ່ຈັກ ບໍ່ເວົ້າຄວາມມັກຂອງເຮົາຫັ້ນນະເນາະ ເຮົາມັກແບບນັ້ນເດ້ຊະ. ເນັ້ນໜ້າດີແຫຼະ ງາມໆ ໂອ້ໂທ້ ເທ່ດີເນາະ ປັບລຳດັບຂ້າງໃນ ຍັງທັນແຫ້ງບໍ່ຈັກ ຍັງບໍ່? ຍັງ ຍັງ ຫາກະເທມື້ນີ້ ວານນີ້ມາຍັງບໍ່ໄດ້ມີ ຍັງບໍ່ໄດ້ເທວະ ຍັງບໍ່ທັນຕີຊັ້ນບໍ່? ໂອ້ ທີ່ເພິ່ນປະກາດມື້ວານນີ້ ມື້ວານມື້ຊືນນີ້ ອັນນີ້ບໍ່? ໜ້າຈະນີ້ແຫຼະ ອໍ ເພິ່ນວ່າ ອັນ ໂອ້ ເບິດບ້ານເດີ ໃຫ້ນ້ອງບອງ ໃຫ້ນ້ອງອັນ ອຳພອນໄປຟັງ ແມ່ນໆໆ ນີ້ແຫຼະ ຊ່ຳນີ້ກໍຫາກັນເບິດບ້ານເນາະ ເບິດບ້ານນະ ໂອ້ ຍໍເດ້ ເອົາ ເຈົ້າຂອງເຮືອນມາແທ້ມີ ໄປຢູ່ນອກພີ້ ໂອ້ ແລ້ວບາດ ເຂົ້າມາແຫຼະ ມີຫຍັງແດ່ເນາະ ບໍ່ແມ່ນເຈົ້າຂອງກໍເຂົ້າມາ ເນາະ ໜາວຢູ່ ເຂົ້າມາແຫຼະ ມານຳກັນ ປ່ຽວຢູ່ເວີຍ ສາມຄົນຢູ່ນີ້ ເຮົາຈະໃຫ້ເຮົາເວົ້າເອີອໍຜູ້ດຽວໂລດເນາະ ຈະຊິຖາມແນວໃດເນາະ ຈະຊິຖາມໃຜບາດນີ້ ອັນນີ້ເງິນຂາຍກາເຟບໍ່? ໂດຍ ໂດຍ ໂອ້ ເຫັນບໍ່ ເວົ້າຢູ່ ໄດ້ແລ້ວ ທຳມະດາ ກວ້າງກວ່າສວນເບົານົງ ໄດ້ຈັກລະ ມີແຕ່ບໍ່ຮູ້ ເພິ່ນບໍ່ຢາກບອກນະ ເນາະ ໂອ້ຍ ເຂົາບໍ່ໄດ້ບອກ ຄືວ່າຫຍັງ ເສດຖີປິດຄວາມລັບ ຜ້າຂີ້ລິ້ວຫໍ່ທອງ ແມ່ນ ຢ່າເດ້ພີ່ນ້ອງ ເຫັນວ່າແຕ່ງໂຕມອມແມມຊີ້ກໍຢ່າເດີ ເຈ້ເດ້ນີ້ ຜ້າຂີ້ລິ້ວຫໍ່ທອງເດ້ນີ້ ແຕ່ງໂຕແບບຊີ້ນະ ບໍ່ໄດ້ມີເງິນເດ້ ຊິກິນຢູ່ ບໍ່ມີເງິນເດີ ທຳມະດາເວີຍ ເຈ້ສວນກາເຟ ຍັງເກັບແລ້ວໝົດແລ້ວບໍ່? ແລ້ວໝົດແລ້ວບໍ່? ແລ້ວເບິດແລ້ວ ຮູດໝົດແລ້ວບໍ່? ໂອ້ ຍັງຢູ່ ໂອ້ຍ ຊິໄປຊ່ອຍແລ້ວບັດນີ້ເດີ ທີ່ສັງກະສີມັນກໍຊື້ຮຽບຮ້ອຍ ທັນບໍ່? ຮະ ທັນບໍ່? ບໍ່ຮູ້ແຫຼະ ມື້ໃດຊິເກັບອີກ? 12 ເດືອນ 12 ພຸ້ນ ບໍ່ ທັນຢູ່ດອກ ມາງວດໜ້າ ຮະ ມາງວດໜ້າ ຢູ່ຮອດພຸ້ນເລີຍ ຢູ່ຮອດເດືອນ 12 ເລີຍ ປາດໂທ້ ມີຂີດຈຳກັດ ສິ້ນເດືອນນີ້ ຄິດຮອດລູກເມຍເນາະ ຈຳກັດ ເພິ່ນວ່າກະ ເພາະວ່າມັນບໍ່ ອັນ ໝໍນັດແມ່ ໂອ້ ແມ່ນ ພາແມ່ໄປກວດ ຮອດມື້ກຳນົດເດ້ ໂດຍ ປະມານ 31 30 ພໍດີສິ້ນເດືອນພໍດີນະ ພໍດີວັນທີ 20 ປາຍເນາະ 27 ກໍບໍ່ຍາກດອກ 28 ກໍມາໃໝ່ ດຽວມາໃໝ່ ເດືອນ 12 ກໍມາໃໝ່ ປະມານວັນທີ 10 ປາຍນີ້ແຫຼະ ແມ່ນບໍ່? ເກັບກາເຟແລ້ວກ່ອນ ອ້າຍຊິມາ ຂີ້ຄ້ານເກັບຊ່ອຍ ມາຂໍກິນຊີ້ນດາດ ມາໃຫ້ໄປລ້ຽງເດີບັດນີ້ ລ້ຽງຊີ້ນດາດເດີນ້ອງເດີ ບໍ່ກິນນະ ຊີ້ນດາດກໍຢ້ານຕຸ້ຍ ເນາະ. ນ້ອງບອງມັກນະນີ້. ມັກບໍ່? ໄປຊະ ອ້າຍຊິພາໄປເນາະຕູນ. ໂດຍ. ເອົາ ໄດ້ເງິນຂາຍກາເຟໄດ້ ບໍ່ລ້ຽງໄດ້ ຊິພາໄປຢ່າງດຽວ. ນີ້ສອງຄົນນີ້ລ້ຽງອ້າຍໄດ້ບັດນີ້. ແຕ່ວ່າເນາະ ໂກ້ຫັ້ນແຫຼະ. ໂອ້ ບໍ່ນະ ບໍ່ໃຫ້ຄົນອື່ນລ້ຽງນະ ໃຫ້ເຈ້ນີ້ລ້ຽງນີ້. ເຈ້ບໍ່ ເຈ້ ເພິ່ນໄດ້ເງິນຂາຍກາເຟເດ້ ສອງເຈ້ເດ້ນີ້. ເຈ້ອຳພອນ ເຈ້ບອງ. ດຽວນີ້ມາເປັນເຈ້ໝົດບໍ່? ເຈ້ໄດ໋. ເຈ້ໝົດ. ເຈ້ ເສຍ ເສຍຕູນ. ຢ່າເວົ້ານະ ອັນນີ້ກະ ບໍ່ເສຍ ທາງເບິດແລ້ວ. ຖົມເຮັດເຮືອນເບິດແລ້ວ. ຖົມເຮັດເຮືອນເບິດແລ້ວ. ກ່ອນຊິຖົມກໍເກັບອອກແລ້ວແຕ່ວ່າ ໄດ້ນ້ອງບອງໄປເກັບ. ໄດ້ຫຼາຍເຕີບຕິ ໄດ້ບໍ່ 5 ລ້ານ? ໂອ້ ບໍ່ເທົ່າໃດ ບໍ່ຮອດສອບຕິ. ບໍ່ຮອດສອບ. ໂດຍ ເພາະວ່າຢູ່ໃນລະຫວ່າງຖົມດິນ ມັນບໍ່ມີກົບ. ໂອ້ ພີ່ນ້ອງ ຢາກໄດ້ເດ້ ອ້າຍຂໍໄດ້ບໍ່? ດິນ ຂີ້ດິນນີ້ ເມືອປູກ ໄດ້ບໍ່? ຮະ ໄດ້ບໍ່ ຫຼືບໍ່ໄດ້? ຮະ ແນ່ ໄດ້ຫຼືບໍ່ໄດ້? ນີ້ຂີ້ດິນ ນີ້ ນີ້ ຫອບເມືອນະ ໄດ້ບໍ່? ອ້າຍຂໍໄດ້ບໍ່? ເອົາໄປໃສ? ຮະ ເອົາໄປໃສກໍເລື່ອງຂອງອ້າຍນະ ອ້າຍຂໍໄດ້ບໍ່? ຊິເອົາຫຼາຍ ເມືອບໍ່? ຮະ ໂດຍ ໂດຍ ນີ້ໄດ້ເອົາຄອດໆຂຶ້ນມາກອງໆນີ້ໄດ້ບໍ່? ໄດ້ຢູ່. ຈັກສອງຄັນລົດນີ້ ເອົາເມືອບ້ານ. ບໍ່ດອກ ເວົ້າຫຍອກຊື່ໆ ບໍ່ ແຕ່ວ່າຢາກໄດ້ອີ່ຫຼີ. ຖ້າມັນຢູ່ໃກ້ບ້ານນີ້ນະ ຊິມາຫາຂໍຊື້ເອົາກໍຊື້ນະ ຂຸດເອົາເລີຍ. ມັນບໍ່ມີ ເຮັດຫຍັງ? ດິນບ້ານອ້າຍນີ້ມັນບໍ່ມີ ໄປຖົມໆເນາະ ມັນບໍ່ງາມໃດ ປະມານແມັດໜຶ່ງນີ້ ບໍ່ໄດ້ງາມໃດ. ຢູ່ພຸ້ນດິນຊາຍບໍ່? ດິນຊາຍຂາວໆ ຮະ ປູກຫຍັງກໍບໍ່ງາມ ແຕ່ດິນນີ້ນີ້ ໂອ້ ມັກສຸດແຫຼະ ປູກກົກໄມ້ນີ້ງາມ. ປະມານຖົມຂຶ້ນແມັດໜຶ່ງເນາະ. ຢູ່ນັ້ນຫຼັງສວນຂ້ອຍໃສ່ປຸຍເບິດເປັນໂຕນສອງໂຕນເລີຍ ຍັງບໍ່ງາມຢູ່. ຈືດຊ້ຳ ຈືດ ແຂງກະເລີ ດິນຖົມໃໝ່ອີກ. ນີ້ ອັນນີ້ ໂອ້ ມັກສຸດແລ້ວພີ່ນ້ອງເອີຍ ຄັກອັນນີ້. ດິນດຳນ້ຳສຸມ. ດິນໄປຖົມຢູ່ພຸ້ນຈັກ 2 ແມັດມາ. ບໍ່ຮອດຫັ້ນກໍໄດ້ ແມັດໜຶ່ງກໍໄດ້. ແມ່ນ ບໍ່ ຊ່ຳສອກໜຶ່ງນີ້ກໍໄດ້. 40 ເຊັນເນາະ. ແມ່ນ ພໍໃຫ້ ມັນກໍງາມແຕ່ຕອນເລີ່ມຕົ້ນຊື່ ກະຢ່າມັນ ພໍໃຫ້ມັນໃຫຍ່ແລ້ວເຮົາກໍຈັ່ງ ບັດໃຫຍ່ ບຳລຸງ ໄດ້ຢູ່ ໄດ້ຢູ່. ມັນຍາກຕຳອິດນີ້ ຕຳຍາກຕຳອິດຫັ້ນເດ້. ບໍ່ເຂີນ ວ່າພໍຕົ້ນໄມ້ມັນໃຫຍ່ແລ້ວແຫຼະ ໃບມັນຊິຫຼົ່ນມາເດ້. ໃບມັນຫຼົ່ນມາແລ້ວມັນກໍເນົ່າ ເນົ່າ ເນົ່າສະສົມກັນ. ນ້ອງສັງເກດເບິ່ງປ່າຢູ່ດົງແຕ່ກ່ອນນະ ມັນກໍງາມນຳຕົວນັ້ນແຫຼະ. ຕົວໃບໄມ້ຫຼາຍໆ ແລ້ວມັນຫຼົ່ນລົງມາ ມັນເນົ່າ. ຖ້າດິນຮ້ອນໆນີ້ ຮ້ອນໄປແບບນີ້ເຫິງໆໄປແລ້ວມັນຕາຍໄປເອງນະ. ຈືດ ຈືດ ມີສານ. ຈຸດເລີ່ມຕົ້ນນີ້ນະ ເຮົາສັກໃສ່ມັນກໍເຫຼືອງຈະຫຼອດໄດ້ຢູ່ບ້ານໃນ. ນີ້ງາມອີ່ຫຼີ ຄັກອີ່ຫຼີເນາະ. ບໍ່ຍາວວ່າຊິໄດ້ໝາກທຸລຽນ ເຮົາປູກວ່າຊິເປັນຢູ່ບໍ່? ມັນບໍ່ໄດ້ ໝາກທຸລຽນຂ້ອຍກໍຊື້ມາເບິດຈັກເທົ່າໃດລ້ານມາປູກ ຕາຍເບິດ ຕາຍລຽບ. ແຮງມັນນັ້ນເນາະ ເລືອກດິນຫັ້ນແຫຼະ. ຮ້ອນ ເວລາຮ້ອນກໍຮ້ອນອີ່ຫຼີ. ປາດໂທ້ ຈົນເມື່ອໜ້າໄໝ້ເບິດ ອອກຕາກແດດ. ດິນເລືອກອາກາດ ຮ້ອນແບບຮ້ອນຂີ້ຮ້າຍນະ. ແຕ່ວ່າມື້ນັ້ນໂທເນາະ ແມ່ນ້ອງນັດເພິ່ນວ່າໂທກັບເທົ່າໃດ 20 28 ບໍ່? ໃຊ່ ແມ່ນ 27 28. ແລະທາງນີ້ 10 ກາງຄືນເດ້ 16 17 18 ຕรงນີ້. ໂອ້ ຮ້ອນ ຮ້ອນເດ້ 25 ອົງສາຍັງພໍແລ້ວເນາະ. ແຕ່ 27 28 ພຸ້ນ. ທີແລກໜາວ ທັນໄດ້ອາບນ້ຳຢູ່ ຊິມາແຕ່ເຫິງແລ້ວ. ຊິອາບຢູ່ບໍ່ມື້ນີ້? ທີ່ຈິງມາເປັນຊົ່ວໂມງນີ້ເນາະ ນັ່ງລົດມາ ມາພ້ອມນ້ອງ ອັນນ່າ ນ້ອງບອງ ຊົ່ວໂມງປາຍ ນ້ອງບອງແວ່ລົງຫັ້ນເປັນຊົ່ວໂມງແລ້ວ ມາຍັງບໍ່ອາບນ້ຳຢູ່ ໜາວ. ຄິດງໍບໍ່? ບໍ່ໄດ້ຕົ້ມນ້ຳບໍ່ທາງນີ້? ຮະ? ອາບແບບນີ້ເລີຍ ບໍ່ໄດ້ຕົ້ມໄດ້ຫຍັງບໍ່? ອາບຢູ່ໃນນີ້ບໍ່? ບໍ່ ແບບຕັກອາບເລີຍ. ໂອ້ ຍອມແຫຼະ ແບບກາງແຈ້ງເລີຍເນາະ. ກາງແຈ້ງບໍ່ວ່າດອກ ນ້ຳ ແຕ່ມັນເຢັນຫັ້ນນະ. ບໍ່ດອກ. ໂປ້ມໃໝ່ໆນີ້ກໍອຸ່ນຢູ່. ແຕ່ວ່າປະດົນແດ່ເນາະ ກໍປົດເຫຼືອອັນຍັງຫັ້ນແຫຼະ ທາສະບູໄວ້. ສາຍໄຟນີ້ກໍຕ້ອງໄດ້ນັ້ນເດ້ ໄດ້ປົດ ຕ້ອງໄດ້ຍ້າຍເດ້. ໂຕນີ້ຂອງແທ້ ມັນຕ່ຳ ໂຕນີ້ໄດ້ປົດ. ເດີ່ນນ້ອງສຸດເທົ່ານີ້ບໍ່? ສຸດມານີ້ຕິ ເຂດລະຫົວ. ໂອ້ ຕອນນັ້ນກໍຈ້ຳເລີຍເນາະ ຈ້ຳເລີຍ ຈ້ຳຫົວເລີຍ. ມັນຈຳກັດເດ້ຊະ ຫຍັບມາພີ້ມັນບໍ່ໄດ້. ຊິໄວ້ ສົ່ງທາງ ຊິໄວ້ລົດເດ້ ໄດ້ລົດ ອັນນີ້ກໍໄວ້ເຮັດປຸກເກີຍອອກມາ ຄື ຄືອ້າຍບອກນ້ອງເດ້ ຜູ້ເກີດມາກໍຈອດລົດໃຫຍ່ ອະນາຄົດເດ້ ລົດເກັງ. ໂອ້ ບ່າວໂຕນ ເອົາ ມີອີ່ຫຼີໄດ໋ ຖືກເລກເດ້ເນາະ. ບໍ່ ຖືກກາເຟນີ້ ອະນາຄົດເນາະ ມັນກາເຟມັນເປັນລາຄາຂຶ້ນ ໂຄງການເດ້ ມັນເປັນ ເຄີຍໂຄງການເສດ ໂຄງການເກັບກາເຟບໍ່? ເນາະ ໂຄງການເປັນຂຸດອັນດິນນະ ຖືກດິນ ຖືກດິນໜອງພອນ ໜອງພອນກໍໄດ້ຜົນກະທົບ ບ່ອນສວນ ຊົດເຊີຍ ບ່ອນສວນ ຊົດເຊີຍ ເປັນຕື້ພຸ້ນແຫຼະ ບໍ່ໄດ້ດອກ ຢູ່ສວນເນາະ. ບໍ່ໄດ້ ຢູ່ກັງຫັນລົມຢູ່ດອກຈຶງເປັນຕື້ ສອງຕື້ ເປັນຕື້ເດ້. ແຕ່ສົມມຸດວ່າໄດ້ເງິນຕື້ໜຶ່ງ ຊິໄປເຮັດຫຍັງ? ເຮັດເຮືອນ ເຮັດເຮືອນ ຢ່າງດຽວໄດ້ແນ່ເນາະ. ສົມມຸດວ່າເຮືອນແລ້ວ ເອົາເຮືອນແລ້ວເລີຍ ໄດ້ເງິນຕື້ໜຶ່ງບາດ ປະໄວ້ ປະໄວ້. ໂອ້ຍ ຊື້ຂອງກິນ ຊື້ຂອງກິນ ຕື້ໜຶ່ງ ເອົາຄືເຮົາ ຊື້ຕື້ໜຶ່ງເລີຍ ຕື້ໜຶ່ງຂອງກິນນີ້ລຸ້ນເບິດໝູ່ບ້ານຍັງບໍ່ເບິດ. ອໍ ຄ້າຍໆຄວາມໝາຍນ້ອງເພິ່ນນະ ຄື ຊື້ເຂົ້າ ໄປຝາກໄວ້ ແລ້ວກໍເອົາໄວ້ຊື້ເຂົ້າຊື້ນ້ຳກິນຈຳວັນ ເລັກໆນ້ອຍໆ ກໍດີໄດ໋ນັ້ນນະ ຄວາມຄິດທີ່ດີເນາະ ບໍ່ໄປຫາຊື້ລົດໄວ້ ເປັນຫຍັງກໍຊື້ ບໍ່ ຖ້າອ້າຍຊິໄປຊື້ສວນກາເຟອີກ 32 ເນາະ ເປັນໄດ້ ຕື່ມອີກ ເນາະ ດອກເບ້ຍນີ້ ເອົາໄວ້ຫຼາຍໆ ແບ່ງມາຈັກ 500 ລ້ານ ໄປຊື້ໄວ້ ຈະເກັບບາດ. ເອົາ ດີໃຈນຳເດີ ຈະໄດ້ເຮືອນໃໝ່ເລີຍ ພີ່ນ້ອງເອີຍເນາະ. ວັນທີ 27 ເນາະ. ໂອ້ ວັນງາມ. ໄປຮອດໃສເພິ່ນວ່າ? ຕັ້ງເສົາປະ ຕັ້ງເສົາໄວ້ຊື່ ມີງົບປະມານນັ້ນນະ ຄືວ່າກາເຟ ອະໄລ ກາເຟງວດນີ້ເບິດແລ້ວ ສ່ຳນັ້ນ. ເພິ່ນເຮັດຕາມງົບ ແມ່ນ ຕາມງົບ ຕາມມີເງິນ ໂອ້ ພີ່ນ້ອງເອີຍ. ອັນຜູ້ເວົ້າວ່າຊິສ້າງເຮືອນ ສ້າງເຮືອນ ຍັງບໍ່ໄດ້ມີຮອດເສົາທັງນີ້ ນີ້ຄົນບໍ່ປາກນີ້ຕູນ ເບິ່ງຄົນບໍ່ປາກນີ້ ໂອ້ ແນ່ນອນບໍ່? ໂອ້ ງຽບໆ ແດ່ເນາະ ງຽບໆ ຢ່າເຮັດໄດ້ ອັນນັ້ນແຫຼະ ງຽບໆ ເນີ້ຍ ຄົນງຽບນີ້ເຫັນໄດ້ເພິ່ນວ່າ ເຮົາຖາມເລີຍ ແບບມື້ນັ້ນກໍບໍ່ຮູ້ ມີແຕ່ວ່າບໍ່ຮູ້. ໂອ້ ນີ້ ຊາວບ້ານປະກາດເມືອງເນາະ. ອັນນີ້ບໍ່? ໄວໜຸ່ມ ໄວໜຸ່ມ ຊາວໜຸ່ມບ້ານ ປະມານນັ້ນແຫຼະ. ໄປຮ່ວມ ເຊົ້າບໍ່? ຄືນ ເອົາ ປະກາດມື້ອັນອ້າຍມາຫານ້ອງນະ ມາຍໍເຮືອນ ຄືນນະ ບໍ່ແມ່ນບໍ່? ມາຍໍເຮືອນ. ລາວເຂົ້າບໍ່? ອັນນີ້ຈັກຄົນ ມາຫຼາຍຄົນຢູ່ບໍ່? ເບິດບ້ານຄືກັນ ບໍ່ ສາມັກຄີນະບ້ານ ມາບໍ່ທັນເຊົ້າເນາະ ຕອນເຊົ້າ ແຊວໆ ຢູ່ແລ້ວນີ້ ກ່ອນບໍ່ບອກ ບອກລົງແບບນີ້ ແຕ່ 6 ໂມງ ບໍ່ທັນເດີ 6 ໂມງ ຕອນຍົກເຮືອນ ຮະ 6 ໂມງ ວ້າວ ນ້ອງຕູນເດ້ ທັນ ແມ່ນ ຜູ້ທັນຫັ້ນແຫຼະ ຄິດວ່າເຮົານີ້ຊະ ເອິບໆ ນີ້ຕອນຍົກເຮືອນນີ້ ບໍ່ຕູນດອກໄກໆ ແຊວໆ ຕື່ນໄດ້ບໍ່ 6 ໂມງ ຫົວເຫຼືອ ບໍ່ ບອກກັນນ້ອງພອນເພິ່ນບອກ ຮະ ຊິພະຍາຍາມຕື່ນ ບໍ່ໄດ້ບອກ ບໍ່ ຕູນບໍ່ໄດ້ຮູ້ບໍ່? ບໍ່ບອກກັນອີ່ຫຼີໂລດນີ້ເນາະ ໂອ້ ຢູ່ໃກ້ຊິດກັນ ກໍນ້ອງບອງຮູ້ຢູ່ດອກຕິ ນ້ອງບອງຮູ້ຢູ່ ບໍ່ບອກອີກ ແຕ່ງຽບໆນະ ບໍ່ແມ່ນເຈົ້າຂອງເຮືອນເນາະ ກໍບໍ່ຕິນ້ອງເພິ່ນ ບັດຊິບອກ ບັດເຮືອນນ້ອງອຳພອນຫັ້ນນະ. ສົມມານ້ອງເພິ່ນພີ້ນະບໍ? ເດີ ອ້າຍມາຍົກເຮືອນຊ່ອຍແດ່ ບໍ່ກ້າບອກອີກຕິ ຊິໃຫ້ເຮົາມາຍົກເຮືອນຊ່ອຍ ຢ່າ ປະມານນັ້ນບໍ? ບັດບໍ່ຕູນຍົກເດ້ ບອກນ້ອງເພິ່ນໄປຍົກ ບາງທີເຮົາເອົາທຸກເມັດຕິຕູນ ເອົາເບິດນະ ເຈົ້າບອກວ່າ ບໍ່ໄດ້ບໍ? ໄປຈັບໄປບ່າຍຊື່ ບໍ່ໄດ້ ບໍ່ໄດ້ກໍໄປຊ່ອຍຍົກພາເຂົ້າພານ້ຳຊື່ກໍໄດ້ເນາະ. ພາເຂົ້າພານ້ຳໃຫ້ກິນ ຍອມ ເອົາ ມັນຫຼາຍຄົນ ມັນຊິໃຫ້ຍົກຜູ້ດຽວເນາະ ຈັບຜູ້ລະແຂນ ຜູ້ລະໃດຍໍຊ່ອຍກັນຂຶ້ນ. ແຕ່ຊິເອົາເຂົ້າຢູ່ດອກເນາະ ດິນນີ້ແມ່ນບໍ່? ໂດຍ ກໍຄືຊິເອົາເຂົ້າດິນອີກ ເພາະວ່າເຂົາເຮັດຕື້ນຊ່ຳນີ້ ຊິໄດ້ເອົາເຂົ້າດິນ ເອົາເຂົ້າຫັ້ນແຫຼະ ເປັນແມັດພຸ້ນແຫຼະ ຖົມດິນອີກ ແຕ່ວ່າຊິເຂີນແບບນັ້ນເດ້ເນາະບັດນີ້ ແບບນັ້ນແຫຼະ ແມ່ນ ມັນຈະເກັ່ງເດ້ງໂພດນະ ຊາຂ້ອຍ ເອົາດິນບໍ່ພຽງເນາະ ແມ່ນ ແຕ່ວ່າຄືຄັກແທ້ນະ ແບບ ຖົມກ່ອນ ຄືແມ່ນ ຄືໄອ້ບອກບໍ່ຕູນ ຖົມກ່ອນເລີຍ ຖົມກ່ອນໃຫ້ ເຮົາຢາກໄດ້ລະດັບສ່ຳໃດມັນສູງແຫຼະ ເອົາສ່ຳນັ້ນ. ເວລາເຮັດເຮົາບໍ່ຕ້ອງເທຄານຂຶ້ນສູງກວ່ານີ້ກໍໄດ້. ເອົາຕ່ຳໆ ປະມານນີ້ ຜາຊາວດຽວ ຫ່າງຈາກພື້ນກໍພໍດີງາມ. ແຕ່ວ່າເປັນເຮືອນເວລາເນາະ. ແມ່ນ. ເປັນເວລາແບບນັ້ນ ເປັນເຮືອນໂມເດີນນີ້ ລາດເລີຍແຫຼະ ງາມ. ຄືເຮືອນອ້າຍກໍບໍ່ງາມເດ້ນັ້ນ ມັນກໍຕ້ອງຂຶ້ນເດ້. ມັນເອົາດິນເຂົ້າກ່ອນເດ້ ເອົາດິນເຂົ້າກ່ອນ ເອີ້ນວ່ານຳຫຼັງເດ້. ອີຫຍັງ? ມີຫຍັງ? ກະຊິບອີຫຍັງ? ກະຊິບຫຍັງ? ເອົາ ພາກັນເວົ້າກັນສອງຄົນ ມີຫຍັງເລີຍບາດເນາະ. ບໍ່ໄດ້ຮູ້ເລີຍ. ນ້ອງກໍບໍ່ຮູ້ນະ. ບໍ່. ເຮີ້ຍ ໃກ້ໆກັນນີ້ໃດ໋. ໂດຍ. ຮູ້ແບບບາງຄຳຊິ. ຢູ່ກັນນີ້ເວົ້າພາສາບໍ່ຮູ້ ເຈັບຫົວເລີຍ. ຫົວຊື່ໆ. ຄືອາລົມດີແທ້. ໄດ້ເຮືອນ ໄດ້ເຮືອນເດ້. ຄືວ່າເດ້ເນາະ. ເຮັດແນວໃດກໍມີຄວາມສຸກເນາະ. ແນມກ້ອງກໍຍິ້ມແລ້ວເນາະ. ແບບນ້ອງບອງຍິ້ມຕະກີ້ນີ້. ເຫັນບ່າວຕູນກໍຍິ້ມແລ້ວເຂົາ ນັ້ນແຫຼະ. ກິນເຂົ້າອີ່ມແນ່ເນາະ. ແມ່ນອີ່ຫຼີເດ້. ໂອ້ຍ ບໍ່ ແນວນີ້ກໍຈົນນອນບໍ່ຫຼັບແລ້ວແຫຼະນີ້. ມັນຕັ້ງຄືນ ມັນຕື່ນເຕັ້ນເດ້. ເປັນເຈົ້າຫັ້ນບໍ່? ໂດຍ. ມັນມີສ່ຳນີ້ກໍຕື່ນເຕັ້ນ ກໍນອນບໍ່ຫຼັບແລ້ວແຫຼະ. ກັນແຫຼະນ້ອງຕອນຖົມດິນ. ນອນຫຼັບຢູ່. ຕອນຖົມ ຕອນຖົມດິນຍັງທຳມະດາ ເຮັດວຽກເມື່ອຍກໍຫຼັບ. ຄິດວ່າ ໂດຍທີ່ເຮົາຍັງບໍ່ທັນໄດ້ຄິດນະວ່າຊິມີສ່ຳດິນ. ມັນມາປຸບປັບໃຫ້ ແບບຝັນ ນະ ເຮືອນເລີຍນີ້ ແບບຝັນເອົາເລີຍເນາະ. ໂດຍ. ອ້າວ ແມ່ນບໍ່ວະ? ດີໃຈ. ມັນແມ່ນບໍ່ວະ? ດິນເຮົານີ້ນະວະ. ນັ້ນໆໆ ມັນຝັນນັ້ນນະ ແບບມາບາດດຽວ. ພີ່ນ້ອງເອີຍ ທຸກຄົນ ຮະ ບໍ່ ມາເບິ່ງຊື່ໆ. ເພິ່ນສົ່ງເສົາບໍ່? ເສົາ ສົ່ງເສົາບໍ່? ສົ່ງປູນ ມີ ເສົາຢູ່ບໍ່? ມີ ມີ. ເສົາເທົ່າໃດແຫຼະ? ເສົາຫຍັງລະ? ເສົາເຫຼັກ ເສົາ ເສົາເຫຼັກ ເສົາປູນນີ້. ເອົ້າ ໂອ້ຍ ຮະ ເສົາເທົ່າໃດ? ໄປບາດນີ້ ເອົາ ບາດນີ້ມາ ນ້ອງບອງ ໄດ້ລະເດ້ ໄດ້ເສົາລະເດ້. ເອົາເສົາໜ້າເທົ່າໃດ? ເສົາໜ້າ 15 4 ແມັດ ເທົ່າໃດ? ໂອເຄ. ມີໝົດເນາະ ບ່າວຫວຽດນີ້. ເຄີຍໄປຊື້ນຳເພິ່ນຕະຫຼອດກັບບ່າວໜຸ່ມ. ບໍ່? ໂດຍ. ນີ້ມີແລ້ວກໍສົ່ງມາໂລດ ມັນຈັ່ງງ່າຍ. ສົ່ງມາຢູ່. ມີລົດຍົກພ້ອມຢູ່ເນາະ. ແຕ່ທ່ານໄດ້ເອົາຕອນນີ້ດອກ ຖາມໄວ້ເດີ. ບັດຂຸດໃຫ້ເພິ່ນຂຸດແບບນີ້ແລ້ວກໍມາ ແລ້ວກໍຕັ້ງເສີບເລີຍ. ໂອ້ຍ ເອົາ ເຮົາມີລູກຄ້າຢາກໄດ້ເສົາໃນ ເວົ້ານຳເຂົາ ລາຄານຳເຂົາເບິ່ງ. ໂດຍ ສະບາຍດີ. ເຈົ້າ ສະບາຍດີ. ເສັດ. ບໍ່ວ່າ ເຮົາກໍບໍ່ເໝາະສົມປານນັ້ນ. ຄຸຍບາດດຽວ ວາງສາຍ ຕູດໆ ສະບາຍດີ. ວາງສາຍແລ້ວຮະ. ສັນຍານເດີ. ຈັກແຫຼະ ເຮົາຄືຊິບໍ່ເໝາະສົມ. ແລ່ນລົງໃຫ້ເຂົາ. ເຮີ້ຍ ອອກໄດ້ນະ ອອກ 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 ອອກ. ນາງເອີຍ ອອກກ່ອນລູກ. ອອກກ່ອນ ອອກມາ ເຂົ້າໃນ ເຂົ້າໃນ ເຂົ້າໃນ. ເຂົາເບິ່ງ ໄດ້ຍິນບໍ່? ໄດ້ແລ້ວ ໄດ້ຍິນ ໄດ້ແລ້ວ. ອັນນ່າ ເສົາໜ້າ 15 ຍາວ 4 ແມັດ ຕົ້ນເທົ່າໃດ? ຍາວ 4 ແມັດ 760,000. 760,000 ຫຼຸດອີກບໍ່ໄດ້ບໍ່? ຄືຢາກແພງແທ້. ຈັກແມັດ ຈັກແມັດຖາມ. 4 ແມັດ. ຈະມາເອົາເອງຫຼືໄປສົ່ງ? ໄປສົ່ງຫັ້ນແຫຼະເນາະ. ບ້ານໃດ? ນີ້ແຫຼະ ນີ້ແຫຼະ ບ້ານທີ່ລາວມາດຽວນີ້ແຫຼະ ບ້ານຫ້ວຍດຳ ບ້ານຫ້ວຍດຳນີ້ແຫຼະ. ຫ້ວຍດຳ ຫ້ວຍດຳ ບ້ານຫ້ວຍດຳ ເອົາ 740,000 ສົ່ງເລີຍ. 740,000. ບໍ່ແມ່ນພໍ່ນັ້ນບໍ່? ຮະ? ແມ່ນພໍ່ນ້ອຍບໍ່? ພໍ່ນ້ອຍບໍ່? ຢູ່ຫົວເຊນ. ແມ່ນລະ ພໍ່ນ້ອຍ. ແລ້ວໄປເບິ່ງຢູ່ພຸ້ນອີກກໍໄດ້ ເຫັນວ່າເພີ່ມຕື່ມອີກ. ແມ່ນ. ດຽວຖ້າໄດ້ໄປ ດຽວເຂົ້າໄປເບິ່ງຮ້ານອີກເທື່ອໜຶ່ງເດີ ເສົາເຫຼັກໃຫຍ່ຢູ່ແຕ່ວ່າ. ແມ່ນໆ ໃສ່ເຫຼັກ 4 ໂລ 8. ໂອ້ ໂອເຄ ໂອເຄ. ເຫຼັກ 12 4 ໂລ 8. ຢາກໄດ້ຈັກ 10 ປາຍຕົ້ນ 18 ຕົ້ນ. ໂອ້ ບໍ່ຢາກບໍ່ພໍ ບໍ່ຢາກ 24 ແມັດ ບໍ່ 4 ແມັດ 5 ມີຫຼາຍ. ບໍ່ໄດ້ຢາກໄດ້ດຽວນີ້ນະ ອັນນັ້ນກໍໄດ້ ອັນນັ້ນອີກ 4-5 ມື້ພຸ້ນ. ປະມານທິດສອງທິດນີ້. ອໍ ໂອເຄ ໂອເຄ ໄດ້ ໄດ້. ຄຳນັ້ນດຽວຊິເຂົ້າໄປຫາອີກເທື່ອໜຶ່ງ. ດີໃຈ. ໂດຍ ປະມານ 18 ຕົ້ນເດີ ເອົາໄວ້ໃຫ້ແດ່. ໂອເຄ ໂອເຄ ຂອບໃຈ ຂອບໃຈ ຫຼາຍ. ຄົນຍິ້ມ ຍິ້ມ ຍິ້ມເລີຍ. ກັບກ່ອນເດີ. ໂອເຄ ໂອເຄ ຂອບໃຈ ຂອບໃຈ. ງານນີ້ດຸເດືອດ. ນ້ອງບອງ ນ້ອງອຳພອນ. ອຳພອນ ນີ້ຂຸດ ຈັ່ງນັ້ນກໍສັ່ງເສົາ ເຮັດຈ້ະ. ດຸເດືອດ ດຸເດືອດ. ໂອ້ ແລ້ວນີ້ສະຫຼອງໃຫຍ່ເລີຍບາດ. ພ້ອມກັນເນາະ. ພ້ອມກັນເລີຍ. 2-3 ປີແລ້ວ. ຮະ? 2-3 ປີ. ເອົາຫຍັງມາວັດ 2-3 ປີ? ມັນບໍ່ຮູ້ເດ້ເນາະ. ແໝ ບໍ່ຮູ້ໄດ໋ຄົນເຮົາ. ມັນແລ້ວແຕ່. ກໍດີໄດ໋ເນາະ ມີຄວາມຕັ້ງໃຈ ຄືວ່າເກັບເງິນມາເຮັດເຮືອນ ດີເດ້. ເກັບເງິນ ເຮັດເຮືອນ ຂາຍໄດ້ກໍຢາກເຮັດເນາະ. ຫາເງິນມາກໍລະປີໜຶ່ງເທື່ອລະໜ້ອຍເນາະ ເກັບ. ຖືວ່າລາຄາດີປີນີ້ ພີ່ນ້ອງເອີຍ ຈັ່ງໄດ້ເນາະ. ເຈົ້າໄດ້ເຮັດຫຍັງເຈົ້າ? ຂ້ອຍຫວາ? ຂາຍກາເຟໄດ້. ເບິດຜູກແຂນ. ແຂນລູກ. ຈ້າງຕູ້ບໍ່? ຈ້າງຕູ້ ຍັງບໍ່ທັນນັ້ນແຫຼະ ບໍ່ທັນໄປໄລ່ໃຫ້ເຂົາຊ້ຳເລີຍ. ມື້ແລງມື້ອື່ນແຫຼະໄດ້ໄລ່. ເບິດຫຼາຍລ້ານເຕີບເລີຍເນາະ. ຫຼາຍລ້ານເຕີບ ປະມານ 10 10 ລ້ານພຸ້ນ. ປາດໂທ້ ເບິດຫຼາຍໂລເຕີບກາເຟ ປະມານ 400-500 ໂລ. ຮະ 18 ຕົ້ນເລີຍຕິ? 18 ຕົ້ນ ກໍຕົ້ນໜຶ່ງ 700,000 ກໍໄລ່ແລ້ວ 750,000 150,000 ບໍ່? 140,000. 740,000 ແລ້ວຫຼຸດໃຫ້. ຫຼຸດໃຫ້ ແຕ່ເຮົາໄປກໍຊິຫຼຸດອີກກໍຍັງ. ເຮົາໄປເຫັນກໍຫຼຸດອີກແຫຼະ. ເພາະລາວບໍ່ຮູ້ເດ້ເຮົາ. ລາວຮູ້ວ່າ ໂອ້ ແມ່ນບ່າວຕຽງມາ ແມ່ນ ຊິຫຼຸດອີກບາງທີ. ຮ້ານ FC ເຮົາຕະ. ແມ່ນແຫຼະ. ໂອ້ ຮ້ານພໍ່ນ້ອຍ. ບໍ່ຍາກ ບໍ່ຍາກ ຊິໄປຕໍ່ອີກ 700,000. 700,000. ເອົາ ໂດດໄດ້. 18 ເສົາເນາະ. ມັນໄດ້ໜ້ອຍໄດ້ຫຼາຍ. ລາວບໍ່ຈັກຊ້ຳ ຈັກວ່າຂ້ອຍຄຸຍກິນນີ້ເນາະ. ລາວບໍ່ຮູ້ດອກ. ເພາະວ່າລູກຄ້າເດ້. ບ່າວຫວຽດວ່າ ລາວບໍ່ໄດ້ຮູ້ດອກວ່າເຮົາ ພໍໄປຊື້ຫຍັງລາວກໍຫຼຸດຫຼາຍເດ້ລາວ. ແລ້ວຈຶ່ງໄປເບິ່ງຕົວຈິງອີກເທື່ອໜຶ່ງ. ແມ່ນວ່າ ໄປຕໍ່ນຳລາວ ແບບໃດແບບໃດເຮັດຄັກໆນະ ບອກເຂົາ ໄປແນະນຳໃຫ້ວ່າ ແບບນີ້ແບບນີ້ເດີ ເຮົາກໍແນະນຳເພິ່ນແດ່. ຈັກໜ່ອຍລູກນ້ອງລາວເຮັດ ລາວກໍເຮັດ ມັນບໍ່ຄັກບໍ່ແນ່ເດ້. ແນວມັນແຫຼະ. ແຕ່ວ່າໂຕນະ ກະດ້າງກະດາວນະບໍ່ຄັກ. ກະຫັ້ນແຫຼະ ເຮົາໄປສັ່ງແບບນີ້ແບບນີ້ ເຮົາລະອຽດ ພີ່ນ້ອງເອີຍ. ງາມໆ ຂອງນ້ອງກໍສັ່ງຮ້ານນີ້ບໍ່? ສັ່ງໃນນີ້ບໍ່? ມີແຕ່ບໍ່ຮູ້ ແລ້ວນະ ສຳບັດຖາມອັນນັ້ນເນາະ. ຢ່າຊະ ເວົ້າເອງດີກວ່າ. ຖາມກາເຟກໍບໍ່ຮູ້ ບໍ່ຮູ້ ໄດ້ເທົ່າໃດກໍບໍ່ຮູ້. ໂຢເນາະ ເຫັນວ່າກະ ແລ້ວເຮືອນກໍແລ້ວເນາະ. ຊິບໍ່ຖາມໄດ້ບໍ່ພໍ່ກະ ຮະ? ບໍ່ແລ້ວບໍ່? ຮັບຈ້າງອີກ ໄປວຽງຕໍ່. ເທດ ອັນນີ້ເງິນຮັບຈ້າງຢູ່ວຽງຕິ? ບໍ່ວ່າເທົ່າໃດ ຈັກເດືອນ 5 ເດືອນບໍ່? ໄປ 5 ເດືອນ ຊິໄດ້ເຮືອນເລີຍ ເວົ້າໄປ ພີ່ນ້ອງເອີຍເນາະ. ໄປບັດນີ້ ຄ່ຳແລ້ວ. ໄປ ມີແຕ່ໃຫ້ນ້ອງເພິ່ນໄປອາບນ້ຳອາບໃນ. ໂອເຄ ໄປ ເອົານ້ອງມາເອົາຂອງນ້ອງຢູ່ລົດ ອຳພອນ ນ້ອງອຳພອນພີ້ກໍໄດ້ ຈະເອົາໝາກໂມອັນນັ້ນໃຫ້ ໄປ ໄປນຳກັນຫັ້ນແຫຼ້ວ ຂອງນ້ອງພ້ອມເດ້ ບອກ ຂອງນ້ອງກໍນັ້ນ ແລ້ວກໍອ້າຍຊິໄປເຮືອນນ້ອງກະເດີຍຕໍ່ ໄປ. ອັນນີ້ລົດເທົ່າໃດຢູ່ພີ້? ເອີຍ ບໍ່ ບໍ່ແມ່ນ 3 ລ້ານບໍ່? ອັນນີ້ແບບເພງລົດເລີຍນີ້ ຢູ່ບ້ານນີ້ລ້ານປາຍໄດ້ຊັ້ນ. ຈັກເດ້ນີ້ ເທົ່າໃດຖາມ ເທົ່າໃດນີ້? ແພງອີ່ຫຼີ ໃຊ່ນະ 5 ລ້ານບໍ່ນີ້? 2 ລ້ານ 5 2 ລ້ານ 5 ເອີ ໂຫ ໜັກເຕີບ. ໝົດງົບເລີຍ ມີແຕ່ເບິດເລີຍ. ຖາມບໍ່ຮູ້ ແຕ່ວ່າໝົດງົບ. ໂອ້ ດຽວ ຖາມຢ່າງອື່ນບໍ່ຮູ້ ແຕ່ວ່າເບິດງົບນີ້ຮູ້. ເອົາ ແປກບໍ່? ເອົາ ຄືຮູ້ແມ່ນບໍ່? ຖາມຢ່າງອື່ນນີ້ບໍ່ຮູ້ຫຍັງເລີຍ. ເພິ່ນມາເທົ່າໃດລະ? ໝົດງົບ ໝົດງົບແລ້ວລະ ໝົດເງິນແລ້ວລະ. ຄືວ່າຮູ້ ຄືຮູ້ເບິດ. ເອີ ຄືຮູ້ ອ້າຍກໍຍັງວ່າ ແຕ່ຖາມຢ່າງອື່ນນະບໍ່ຮູ້ ແຕ່ເບິດງົບນະຮູ້ລະ. ເອີ ແປກຢູ່ໃດເນາະ. ໂອ້ຍ ໂຊກຫຼົ່ນທັບນ້ອງ ໃນນັ້ນບໍ່ ພີ່ນ້ອງເອີຍ. ໄດ້ເຮືອນກະທັນຫັນ. ໄດ້ໜ້ອຍກໍອາຍ. ໃສ່ອະ ບອງເອີຍ ຂອງນ້ອງ ຂອງນ້ອງ ໂດຍ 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 ເອົາໃຫ້ນ້ອງອຳພອນກ່ອນ ເຈອຳພອນ. ເຈອຳ ອ້າຍ. ອ້າວ ອ້າຍຈັ່ງໃດ ເປັນເຈມັນດີເດ້ ເປັນເຈເນາະ. ເອົາ ແຕງໂມກັບອັນນັ້ນໄປພາສູ່ພໍ່ສູ່ແມ່ກິນ. ໂອເຄ ອຶບ ໄປ ເຮົາກໍໄປຕໍ່. ໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍ ດຽວໄປບ້ານ ໄປຢ້ຽມກ່ອນ. ໂອເຄ ໄປ ເອົາ ມາພີ້ກ່ອນ ມັນລະ ລາພີ່ລານ້ອງກ່ອນ ເຫັນວ່າໄດ້ກໍໄປເລີຍ. ໂອ້ຍ ບໍ່ສະບາຍລົງສະບາຍດີຢູ່ຈັ່ງ ເຫັນວ່າກໍໄດ້. ເອີ ຟ້າວຢ່າງນ້ຳແລ້ວມັນໜາວເນາະ. ໄປຊັ້ນ ໄປອາບນ້ຳໃສ່ເດີ ນ້ອງເດີ ຢູ່ດີມີແຮງ ດີໃຈນຳເດີ. ໂດຍ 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 ດີໃຈນຳ ໄດ້ເຮືອນໃໝ່ເນາະ ໄດ້ເຮືອນໃໝ່ເບິດແລ້ວທັງສອງຄົນ. ປາດໂທ້ ອາ ຊິໄປໃສເຈົ້າກໍຊິໄດ້ຄືກັນ. ເອີຍ ໃກ້ໝົດແລ້ວພີ່ນ້ອງເອີຍເນາະ. ເດີ ມາບັດໜ້ານີ້ ເອີຍ ນ້ອງກໍເລີຍກໍໄດ້ ນີ້ໃດ ບໍ່ມີຫຍັງ ເວົ້າແບບ ເວົ້າກັນສອງຄົນແລ້ວກໍບໍ່ມີຫຍັງ. ໂອ້ຍ ວ່າໄດ້ແຕ່ເສົາເພິ່ນວ່າ. ເອີ ກໍຄ່ອຍໄປແລ້ວ ນ້ອງໄດ້ແຕ່ເສົາ ນ້ອງຕູນ ນ້ອງບອງຍັງບໍ່ໄດ້ຮອດເສົາ ໄດ້ແຕ່ດິນ. ຊິວ່າຈັ່ງໃດຊະເນາະ ກໍຄ່ອຍໄປຫັ້ນແຫຼະ ເລັກໆນ້ອຍ ໆ. ຮະ ອັນໃດກໍ ໄດ້ແລ້ວເດ້ ຈັກໜ້ອຍກໍໄດ້ແຫຼະ. ເອີ ເອີ ອາລົມດີແປກໆເນາະ. ຍິ້ມຈົນບໍ່ຮຸບເລີຍ ມາແຕ່ສວນໄດ້ເຫັນເສົາ. ເອີ ບໍ່ອາລົມດີກໍ ສົງໄສແນມຕົວນີ້ບໍ່ຈັກ ບໍ່ທັນອາບນ້ຳ. ບໍ່ແມ່ນສັ່ງມາແຕ່ດົນນະບ້ານນີ້ບໍ ຫຼືວ່າຫາກະມານີ້ບໍ? ມື້ນີ້ບໍ? ທິດກ່ອນພຸ້ນ ຫັ້ນເດ້ ເຮົາຄືບໍ່ເຫັນ ເຮົາຕັ້ງບໍ່ເຫັນເອງ. ບໍ່ ຄັນເຫັນກໍຄືວ່າເຮືອນນີ້ ກໍຊິວ່າເນາະ. ເອີ ແມ່ນໆ ຢູ່ຕໍ່ໜ້າເຮືອນເຂົາເນາະ. ເອີ ເຮົາບໍ່ຄິດດອກວ່າແນວເພິ່ນບໍ່ທັນຍໍເດ້ຕອນນີ້. ບໍ່ ຖ້າເຮົາມາແຕ່ເພິ່ນບໍ່ຍ້າຍອີກ ກໍເຮົາກໍບໍ່ຮູ້ອີກ ບໍ່ຮູ້ອີກແລ້ວ. ໂອເຄລະ ໄປນ້ອງໄປ ພັກຜ່ອນເດີ ອາບນ້ຳ ຂອບໃຈ ໂດຍ ໂດຍ ຢູ່ດີມີແຮງ. ໂດຍ ໄປ ເວົ້າມາແຕ່ເວົ້າຢູ່ນີ້ບໍ່ໄດ້ອາບນ້ຳຈັກເທື່ອເລີຍ ຄ່ຳແລ້ວ. ໂດຍ ໂອເຄ ມາຊະມາ ມາ ໂອເຄ ພີ່ນ້ອງເອີຍເນາະ. ອັນນີ້ກໍມັນເປັນໄດ້ຈິດໃຈເລີຍ. ເອີ ໄດ້ ໄອ້ນ້ອງມັນຊິຈົບຄລິບ. ເອີ ຈົບກໍຈົບນຳກັນແຫຼະ ຊິເປັນຫຍັງ. ໂອເຄ ພີ່ນ້ອງເອີຍເນາະ ຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມໃຫ້ເນາະ ຄລິບບ່າວນົງ ແລະກໍໃຫ້ກຳລັງໃຈທາງທີມງານໃຫ້ເນາະ. ໂດຍ ຢູ່ດີມີແຮງເບິດສູ່ທຸກຄົນເດີ ພີ່ນ້ອງເນາະ. ສະບາຍດີເດີ ສະບາຍດີ ສະບາຍດີ ບາຍບາຍ ບາຍບາຍ.